ດັງ ປາເຊ ເອສເປຣສໂຊ ບາຍແຟນ. ສະບາຍດີ. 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 ໂດຍ ຄືມື້ນີ້ນ້ອງມີໂອກາດໄດ້ມາສຳພາດ ໂອ້ຍ ຕື່ນເຕັ້ນຄືກັນ ແຕ່ແລກໆເຂົ້າມາວ່າ ນີ້ແມ່ນເຈົ້າຂອງຮ້ານບໍ່? ທ່ານນັ້ນວ່າ ບໍ່ແມ່ນ ບໍ່ແມ່ນ. ໂດຍ ຄືນ້ອງຢາກຖາມວ່າ ໃນຮ້ານຂອງເອື້ອຍນະ ແຮງບັນດານໃຈໃນການດີໄຊອອກມາເປັນເນເຈີນະ ເອື້ອຍໄດ້ແຮງບັນດານໃຈຈາກຫຍັງ? ປົກກະຕິແລ້ວເນາະ ແມ່ນວ່າເຈົ້າຂອງຮ້ານທີ່ວ່າເປັນໝູ່ສະໜິດກັນນະ ແມ່ນເປັນຄົນມັກທຳມະຊາດຫຼາຍເນາະ. ແຕ່ນ້ອຍໆມາລາວກໍເປັນຄົນແບບວ່າມັກປູກຕົ້ນໄມ້ ມັກປູກດອກໄມ້ຢູ່ແລ້ວເນາະ. ກໍເລີຍເປັນດີໄຊ ແມ່ນ ກໍເລີຍເວົ້າກັນວ່າ ຖ້າວ່າເຮັດເປັນກາເຟແລ້ວກໍໃຫ້ມີຕົ້ນໄມ້ຫຼາຍໆ ໂດຍບໍ່ຈຳເປັນຕ້ອງເພິ່ງແບບຫ້ອງແອ. ໂດຍ ໂອ້ ແບບເປີດແອທຳມະຊາດເລີຍ. ເຮົາເປີດມາໄດ້ 3 ປີແລ້ວ. ຄົນຕື່ນ ສະແດງວ່າຕອນນັ້ນເຮົາຍັງຮຽນຢູ່ມັດທະຍົມ ພໍດີຂຶ້ນມາແລ້ວກໍໄດ້ມາມີໂອກາດມາຊິມກາເຟຮ້ານເພິ່ນ. ໂດຍ ເອື້ອຍຄິດວ່າຈຸດເດັ່ນໃດທີ່ເຮັດໃຫ້ລູກຄ້າສົນໃຈ? ສຳລັບຈຸດເດັ່ນຂອງຮ້ານເຮົາກໍແມ່ນຕົ້ນໄມ້ ແມ່ນຕົ້ນໄມ້ທີ່ເຮັດໃຫ້ລູກຄ້າແບບວ່າສົນໃຈ ວ່າເຂົ້າມາແລ້ວມານັ່ງແລ້ວເຮັດໃຫ້ມັນຮູ້ສຶກສະຫງົບຈັ່ງຊີ້ນະ ລູກຄ້າກໍເລີຍມັກມາ ແລ້ວກໍງຽບ ອີກຢ່າງມັນກໍ ຮ້ານນີ້ແມ່ນເປັນຮ້ານທີ່ຢູ່ໄກຕົວເມືອງເນາະ. ແມ່ນ ແມ່ນໄກ ຖ້າຄັນວ່າບໍ່ເບິ່ງຄລິບນີ້ມາກ່ອນນີ້ມາບໍ່ຮອດແນ່ນອນ. ແມ່ນໆໆ ມີຫຼາຍຄົນທີ່ບໍ່ຮູ້ຈັກເນາະ ແມ່ນ ຫຼາຍຄົນກໍວ່າເອີ້ນວ່າຮ້ານກາເຟຢູ່ປ່າ. ແມ່ນ ເພາະວ່າຕົ້ນໄມ້ຫຼາຍແຮງເຂົ້າມານີ້. ແມ່ນໆ ບໍ່ໄດ້ທາຢາກັນຍຸງມາຕິ? ຍາມນີ້ຍຸງບໍ່ຫຼາຍປານໃດ ແຕ່ວ່າເປັນຍາມຝົນເຫັນແນ່ນອນ ຄືກັນກັບຢູ່ປ່າອາເມຊອນ. ໂອ້ my god ບໍ່ຕ້ອງໄປປ່າອາເມຊອນເດີ ມາຄາເຟທີ່ລັກກິນນີ້ກະໄດ້ວິວທຳມະຊາດຫຼາຍແຮງ. ແມ່ນ. ແລະ ນ້ອງຢາກຖາມອີກຢ່າງໜຶ່ງເອື້ອຍ ກໍຄືເລື່ອງກ່ຽວກັບອາຫານ ຄິດວ່າເມນູໃດທີ່ລູກຄ້ານິຍົມຫຼາຍທີ່ສຸດ? ເມນູທີ່ລູກຄ້ານິຍົມຫຼາຍທີ່ສຸດນະ ແມ່ນເປັນປະເພດກະເພົາ ເພາະວ່າເປັນອາຫານຈານດຽວຢູ່ແລ້ວເນາະ ຮ້ານເຮົາ ແລ້ວກະເພົາ ແລ້ວກໍເປັນຜັດໄທ ຜັດຊີອິ້ວ ໂຕນີ້ແມ່ນຂາຍດີທີ່ສຸດ. ຕ້ອງໄດ້ຊິມແຫຼະ ເອົານີ້ໄປຕ້ອງໄດ້ຊິມແຫຼະ. ລອງຊິມເບິ່ງ ລາຄາກໍບໍ່ແພງ. ແລະ ປະເພດເຄື່ອງດື່ມເດເອື້ອຍ ທີ່ວ່າຂາຍດີແຮງໃນຕອນນີ້? ຂາຍດີ ເຄື່ອງດື່ມທີ່ຂາຍດີທີ່ສຸດໃນຊ່ວງນີ້ກໍແມ່ນມັດສະ ຫຼືວ່າເປັນມັດສະລາເຕ້ ທີ່ວ່າເປັນກຳລັງຮອດໆ ຮີດໆ ຂອງໄວລຸ້ນດຽວນີ້. ເປີດຄາເຟມາໄວ້ໃຫ້ນັກສຶກສາເຂົ້າມາຊິມ ເພິ່ນວ່າ. ແມ່ນແຫຼະ ອັນນີ້ເປັນສ່ວນໜຶ່ງເນາະ ອັນນີ້ແມ່ນບ່ອນດຽວທີ່ເປັນຮ້ານກາເຟນອນເວັນ. ມັນຄິດວ່າບ່ອນດຽວໃນປາກເຊທີ່ມີຮ້ານກາເຟນອນເວັນ ແຕ່ວ່າຖ້າວ່າຜູ້ໃດຢາກນອນເວັນກໍມາໄດ້ໄວ. ເພິ່ນເປີດຈັກໂມງເອື້ອຍ? ເປີດ 8 ໂມງ 8 ໂມງຫາ 5 ໂມງ ທຸກໆມື້ ເປີດທຸກໆມື້. ແລະ ທ້າຍຄລິບນີ້ເອື້ອຍຢາກຝາກຫຍັງໃຫ້ກັບຜູ້ທີ່ຍັງບໍ່ທັນຮູ້ຄາເຟນີ້? ຂໍເຊີນຊວນລູກຄ້າທຸກໆຄົນເນາະ ວ່າແຕ່ນ້ອຍໆຈົນຮອດອາຍຸຫຼາຍໆເນາະ ອັນນີ້ຮ້ານເຮົາບໍ່ໄດ້ເລືອກເນາະ ມີແຕ່ວ່າເຊີນຊວນໃຫ້ເຂົ້າມາລອງຢ້ຽມຢາມວ່າຮ້ານກາເຟຂອງພວກເຮົາເບິ່ງ ວ່າຖ້າວ່າຕິດໃຈ ຖ້າວ່າມັກໃນລົດຊາດອາຫານ ຫຼືວ່າເຄື່ອງດື່ມ ກໍສາມາດເຂົ້າມາໄດ້ເທື່ອທີສອງ ເທື່ອທີສາມກໍໄດ້ ຍິນດີ. ນັ່ງໃນນີ້ອາດຊິມາສອງສາມເທື່ອແລ້ວກໍມີເນາະ. ໂດຍ ອັນນີ້ແມ່ນບົດສຳພາດທາງຕົວແທນຂອງເຈົ້າຂອງຮ້ານເພິ່ນ. ດຽວເຮົາຊິພາໄປຣີວິວບັນຍາກາດທາງດ້ານນອກອີກເທື່ອໜຶ່ງ. ຂອບໃຈເອື້ອຍຫຼາຍໆເດີ. ໂອເຄທຸກຄົນ, ສຳລັບເສັ້ນທາງໄປແມ່ນເຮົາຈະເລີ່ມຣີວິວຈາກປະຕູໂຂງຂອງ ມຈ ເດີ. ຂີ່ລົງມາປະມານ 50 ແມັດ ເຮົາຈະເຫັນຮ້ານບຸບເຟຊີ້ນລັດ ແລ້ວເຮົາຈະແຍກໄປຊ້າຍມືເດີທຸກຄົນ. ສ່ວນໃຜທີ່ຂຶ້ນມາຈາກໄຟແດງ CSC ແມ່ນເຮົາຈະຂີ່ຂຶ້ນມາເກືອບຮອດຮ້ານລີເຕີນ ແລ້ວທາງເຂົ້າແມ່ນຈະຢູ່ເບື້ອງຂວາມື. ຄາເຟຂອງເພິ່ນສາມາດເຂົ້າໄດ້ຫຼາຍທາງ, ແຕ່ວ່າໄປຕາມທາງພວກເຮົາແມ່ນຈະໃກ້ກ່ອນເດີ. ຂີ່ມາຈົນສຸດທາງຍ່າງ ແມ່ນເຮົາຈະເຂົ້າທາງດິນແດງທຸກຄົນ. ມັນຈະມີຫຼາຍແຍກ ແຕ່ວ່າໃຫ້ເຮົາຂີ່ຊື່ຕົງໄປເລີຍປະມານ 50 ແມັດເດີທຸກຄົນ. ສ່ວນຫົນທາງກໍຈະເປັນດິນແດງ ແລະກໍງ່າຍແດ່ໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ, ໃຜທີ່ມັກຄວາມສະຫງົບແນະນຳມາຮ້ານນີ້ເລີຍເດີ. ຂີ່ຊື່ຕົງໄປແມ່ນເຮົາຈະກາຍຫໍພັກພຸດທະໂສກໄປເລີຍທຸກຄົນ. ຄັນຖາມວ່າໄກບໍ່? ບໍ່ໄກ. ຖາມວ່າຫົນທາງຍາກບໍ່? ໜ້ອຍໜຶ່ງ. ເຫັນປ້າຍທາງໜ້າແບບນີ້ ສະແດງວ່າຮອດຄາເຟແລ້ວເດີ.